ວ່າຢູ່ສູນການຄ້າລາວເອເຕັກຈະເປີດໃຫ້ບໍລິການທຸກໆມື້ວັນເສົາ ຄົນກໍຈະຫຼາຍໜ້ອຍໜຶ່ງ. ໂລເທົ່າໃດສະຫຼັດ? ໂລເທົ່າໃດ? ສັງເກດເບິ່ງວ່າສະຫຼັດໃນມື້ນີ້ເລີ່ມຫຼາຍ ທິດກ່ອນບໍ່ມີ. ບໍ່ມັກປານໃດຜັກກາດ. ໂລເທົ່າໃດ? ໂລ 20 ຂຶ້ນແລ້ວ. ຜັກກາດກໍຈະເລີ່ມຂຶ້ນ 15 ເປັນ 20. ຖົງເທົ່າໃດ? ເພິ່ນໄປ ເພິ່ນຊື້ເອງ. ຈັກໜ້ອຍວ່າບໍ່ໃຫ້ກ້ວຍ. ເຊິ່ງໂຊນນີ້ກໍຈະສິ້ນສຸດຂອງກະສິກຳອິນຊີ ເຊິ່ງໂຊນທາງໜ້ານີ້ກໍຈະເປັນແມ່ຄ້າເຊົ່າຂາຍທົ່ວໄປທີ່ປອດສານພິດ ແຕ່ບໍ່ປອດສານເຄມີ. ຈັກໜ້ອຍເຮົາຊິພາໄປເລາະອີກ. ໂລເທົ່າໃດ? ໂລ 20. 15 ກໍບໍ່ໄດ້ຫວາ? ໂລເທົ່າໃດ? ໂລ 25 ກີບ. ມາສອງສາມ. ມັນຂົມເລີຍວ່າ ອັນນີ້ເຈົ້າບໍ່ນີ້? ເອົາອັນຖົງໃຫ້ຢູ່. ຊື້ໂຕສີນີ້ ຖົງເທົ່າໃດ? ບໍ່ປະກາດສົ່ງ ໝາກກ້ວຍກ່ອນ. ເຮີ້ຍ ຜັກຊີເຂົາວ່າ ໂຕນີ້ ແມ່ນລະ ເບິ່ງຄັກ ດຽວມັນຂ້າມຟາກລະ ບໍ່ໄປ 3,500 ນີ້ນະ ຊື້ໄປແຮງ ເສຍປຽບເດ້ເນາະ ຂາຍບໍ່ແພງຢູ່. ສະຫຼັດຂາຍໂລເທົ່າໃດ? ໂລ 25 ໂລ 25 ສ່ຳກັບໂຕມີນ້ຳເດ້. ໂອ້ ມັນຂາຍໄດ້ເປັນເມືອບໍ່? ຂາຍໄດ້ເມືອເລີຍເນາະ. ເອົາໄດ້ຜັກຊີອະ ນີ້ໂລເທົ່າໃດເຮີ້ຍ? 20,000 ມັນສອງສາມ ເອົາເວີຍ ເອົາຜັກຊີນຳເນາະ ອັນນີ້ສະຫຼັດນຳເນາະ. ໄດ້ສະຫຼັດ ໄດ້ໃບໃຫຍ່ ເພາະວ່າເພິ່ນຈະໄປທັນເມຍ. ໂອ້ຍ ຊິເລືອກໃຫ້ເນາະ. ໂລລະ 10. ຜັກບົວຈະມາເທົ່າໃດ? ກ້ວຍບໍ່? ຜັກບົວ ເອີ ຜັກບົວ ມັນໄດ້ສົ່ງໂລ 15 ກໍໄປ ຊື້ມາເລື້ອຍໆ ກິນມາເລື້ອຍໆ. ບ້ານເຮົາເພິ່ນວ່າມັນບໍ່ເດັດຂາດເລີຍ ເອົາເລີຍເດີ. ເລືອກເອົາບໍ່ງາມ ຍັດບໍ່ໃຫ້ລາຍຂາຍເອົາໝົດເລີຍເນຍ. ແມ່ເງິນແດ່ ຊິຂີ້ໄລ່ຂີ້ເອີຍເລີຍເດ້. ບໍ່ນີ້ເປັນ 45 5,000 ເອົາຜັກຊີຊະ ຫອມບົວຊະບໍ່? ຈະ 45 ຫັກເລີຍເດ້ ເອົາມາ ຫັກເລີຍ ນີ້ 15 40 ແລ້ວກໍເພິ່ນບອກ ນີ້ເດ້ ພໍດີ ພໍດີໄດ້ໂລໜຶ່ງ ສັ່ງໃຫ້ແດ່ ສັ່ງໃຫ້ແດ່ ເນາະ. ອັນນີ້ເຮັດຈັ່ງໃດນີ້? ບໍ່ ສະຫຼັດນີ້ເດ້ ໂລລະ 25 ອັນນີ້ໂລເທົ່າໃດ? ໂລລະ 20 ອັນນີ້ເດ້ 5,000 ໂອ້ ແສນໜຶ່ງດຽວ ທຸກຢ່າງເລີຍເນາະແມ່. 30,010 ໄດ້ບໍ່? 30,010 75 ຕື່ມ 50 ກໍຕື່ມ 5,000 ອັນນີ້ດູ ອັນນັ້ນ 3,500 85 ຫວາ ຕອນ 85 75 ແມ່ນບໍ່? ບໍ່ຂົມຫວາ? ບໍ່ຂົມ. ອັນນີ້ເຮົາກໍໄດ້ຜັກອີກໜຶ່ງຊະນິດ ຈະໄປຕໍ່ເນາະ. ໂລເທົ່າໃດ? 10,000 ແມ່ນ້ອຍ. ຜົງແນ່. ອັນນີ້ເປັນແໜງມັນຕິ? ໄປຖາມເບິ່ງ ບໍ່ໄດ້ສັ່ງແລ້ວ ເບິດແລ້ວຫວາ? ຖ່າຍໃຫ້ສົ່ງເບິ່ງລະ. ໄປດູໂທມາເປີດຕົວ. ໄລ່ສາມມັດ 10 ໃຫ້ ສາມມັດແຕ່ລູກ ສາມມັດແຕ່ລູກ. ນີ້ນະ ຖ້າເສັ້ນແດງໄປທີ່ມັນເປັນ ມັນບໍ່ແມ່ນຜັກບົ້ງອັນນັ້ນ ຖ້າທາງນີ້ມາແມ່ນກ່ອນ ເຂົາເຈົ້າມາຊື້ຢູ່ຕະຫຼາດກ່ອນ ແລ້ວກໍເປັນຫົວໜ້າໄລ່ ໄລ່ ມັນຢາກເຫຼືອງ. ໄລ່ປະຈຳບ້ານນີ້ ໄລ່ປະຈຳບ້ານ ແຕ່ວ່າ ສີ່ມັດຫວາ? ໃສ່ ມື້ນີ້ຜັກຫຼາຍກວ່າປົກກະຕິ ລາຄາມັນກໍເລີຍແບບ ປົກກະຕິຈະບໍ່ຫຼາຍສ່ຳນີ້. ເອົາຢູ່ຫາຜັກ ເບິດອີ່ຫຼີ ອີ່ຫຼີກ້ວຍນະ. ຜັກອັນນີ້ຂາຍໂລ ເບິດນີ້ 10,000 ກໍບໍ່ໄດ້ຫວາ ບໍ່ຮອດໂລ. ລອງສັ່ງ ເດ້ ຄົວລະ. ເອົາຄົວ ຄົວເພິ່ນເອົາໝົດ. ເອົາຫວາ? ເອີ ຢູ່ນີ້ນະ ລືມໝົດແລ້ວ ເອົາ. ອັນນີ້ກໍຄືກັນ. ອັນນີ້ຂອງເພິ່ນ ໄດ້ໝົດລະ ກັບເດັກ ມັນເຫຼືອງລະ. ຂາຍແມ່ເອື້ອຍນຳແດ່ ຕ້ອງມີຄົນຊິມາລັກເອົາ ອັນເພິ່ນຍ່າງໄປ. ຫາກັນໄດ້ຫວາ? ນັ້ນມາ 9 ໂມງຈະເປີດ. ເປີດໂດນ. ເຮົາຈະຣີວິວແຕ່ສ່ຳນີ້ກ່ອນ. ໂອກາດໜ້າລາວຈະມີຣີວິວໃໝ່. ຝາກຕິດຕາມ ແລະ ກົດໄລໃຫ້ແດ່ເດີ້.